ເອົາ ເຮັດ ເຮັດ ມັນຊິ 10 ປາຍໂລ ບໍ່ຢູ່. ສະບາຍດີທຸກຄົນ ມື້ນີ້ອ້າຍບຸນທຽມເພິ່ນຊິພາມາເບິ່ງເຂົາຢາມແຍງຢູ່ສອງສິງເດີ້ນີ້ເດີ້. ມື້ນີ້ຖືວ່າໄດ້ມີໂອກາດໄດ້ມາຮ່ວມນຳເຈົ້າຂອງຄລິບສົ້ມຕຳເພິ່ນເດີ້. ອອກອາກາດເດີ້ມື້ນີ້. ພາເພິ່ນມາຢາມແຍງ. ອັນນີ້ເປັນ ເພິ່ນກຳລັງຊິດຶງແຍງເນາະ. ດຶງແລ້ວ ດຶງແລ້ວ. ໂອ້ ໄປ ຊິພາໄປຊົມບັນຍາກາດຕອນເຂົາດຶງແຍງຂຶ້ນ. ໂອ້ຍ ໄປ. ໂອ້ ນີ້ຖືວ່າເຂົາຊິເອົາເຮືອເລີຍເນາະ ໄປຍໍໃສ່ເນາະ. ໂອ້ ໄປ. ອັນນີ້ນີ້ພິກັດເຮົານີ້ຢູ່ສອງສິງເດີ້ພີ່ນ້ອງ. ຕອນນີ້ນີ້ແມ່ນຍາມຊ່ວງທ່ຽງເນາະ ເພິ່ນກຳລັງຍໍ ກຳລັງດຶງຂຶ້ນໃໝ່ໆ. ຊິພາທຸກຄົນໄປເບິ່ງ ເຂົາຍໍຂຶ້ນມາມັນຊິໄດ້ຫຼາຍສ່ຳໃດ. ສອງລຳພຸ້ນບໍ່ນີ້? ມາໄດ້ນະ. ໂອ້ ລູກປາໂດ ລູກປາໂດ ລູກປາໂດ. ສານຫາພານວ່າມັນກໍຄາກ່ຽວເຂົ້າ. ອັນນີ້ກໍພານຈີເພິ່ນເປັນນາຍຫົວ. ເພິ່ນຖືກກວາງ ເພິ່ນຍາມມື້ຄືນນີ້ ເພິ່ນຍາມແຍງນີ້ແຫຼະພີ່ນ້ອງ. ນີ້ເພິ່ນກຳລັງຍໍເມື່ອກີ້ນີ້ ກໍຊິໄປເອົາປາບາດນີ້. 10 ວັນລົງໄດ້ບໍ່? ໂອ້ ເພິ່ນບໍ່ລົງໄປ. ມື້ເຊົ້ານີ້ໄດ້ຫຼາຍເຕີບບໍ່? ຍໍມື້ເຊົ້າ ໄດ້ເຕີບຕົວະ. ບໍ່ ເດ້ ທັງບໍ່? ໂອ້ ສະປານເນາະ. ນີ້ແຍງເພິ່ນ ວ່າບໍ່ໄດ້ເອົາທີ່ເບິດເນາະ. ສຳລັບແຍງ ຄົນສາມຄົນຕິ. ໂອ້ ຍັງ ປ່ອຍ ຕົວໃຫຍ່ແດ່. ປ່ອຍໃຫ້ຕົວນ້ອຍອອກ. ໂຕທີ່ວ່າເຮົາບໍ່ຕ້ອງການວ່າຊະ ໃຫ້ມັນໄປຂະຫຍາຍພັນຕໍ່. ບ່ອນໄດ້ຢູ່. ພາພີ່ພານ້ອງມາເບິ່ງວິທີເພິ່ນຊິເອົາປາເດີ້ ບາດນີ້ເດີ້. ພານສີເພິ່ນບໍລິການ. ມັນຖືກແທ້ໆນີ້ ຍາມເຊົ້າກັບຍາມທ່ຽງນີ້. ນີ້ລະຕອນບ່າຍໆ ຕອນບ່າຍນີ້ແມ່ນບໍ່? ເລີ່ມປາອອກຕອນບ່າຍ. ສອງມື້ແຍງ. ໂອ້ ໂອ້ ກອງຈັດເດີ ພີ່ເດີ ພີ່ນ້ອງເດີ ປາໄດ້ແຍງເພິ່ນນີ້. ມັນເຂົ້າໂພດເນາະ. ຫຼາຍອີ່ຫຼີເນາະ. ອັນນີ້ຄືຫ້ວຍສອງສິງເນາະ ຢູ່ເຊລຳພາວເຮົາ. ປາຂາວ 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 ປາຄໍ. ໂອ້ ປາ ປາກໍມີເວີຍ ປາ ສ່ວນຫຼາຍມີແຕ່ປາຂາວຫຼາຍ. ປາຂາວຫຼາຍເນາະ. ເພາະວ່າທຸກປີເນາະ ໃນບ້ານເມືອງຍາງເຮົານີ້ແມ່ນໄດ້ມາຕັນດອກ ປີໜຶ່ງມີເທື່ອໜຶ່ງ. ມີຫວາ? ມີ ແຍງເພິ່ນນີ້ ຕົວກົກນີ້ມັນກໍຊິເປັນແຍງຂຽວຢູ່ ແຕ່ວ່າກົ້ນມັນແມ່ນເຂົາໃສ່ລ້າງ ລ້າງສາມຫົນ ໃສ່ໃຫ້ຕົວນ້ອຍມັນອອກໜ້ອຍເນາະ. ໂອ້ ເຜົາກ່ອນ. ໂອ້ຍ ມັນໄປສອດເທິງດູເວີຍ. ສອດເທິງຈັ່ງໃດ ສອດເທິງມັນກໍ ອັນນີ້ພີ່ກ່ອນ ມັນກໍເບົາຜູ້ນັ້ນແລ້ວເນາະ. ອັນນັ້ນເປັນພານອຸ້ມເດີ ເພິ່ນກຳລັງມືປາບເພິ່ນຄືກັນນະ ມືປາບນົກເຈົ້າ. ເຈັດຊີວິດບໍ່? ໂອ້ ຢາກບໍ່? ຮະ? ຕະຕໍ່ຢູ່ ຫໍ ຕະຕໍ່ຢູ່. ອັນນີ້ຄືບັນຍາກາດເພິ່ນກຳລັງໄລ່ແຍງມາເປັນຊ່ວງເປັນຊ່ວງເນາະ. ອັນນີ້ຍັງບາດດຽວເນາະ ດຶງເນາະ 2 ໂມງປາຍບໍ່ນີ້. ດຽວ ຕອງມັນໄປໃຫ້ເຂົາລ້າງຢູ່ບໍ່? ຫຶ? ໂອ້ຍ ເຮີ້ຍ ມັນໃສ່ມາເອົາໄປແລ້ວບໍ່ຮູ້. ເອົາ ເຮົາບໍ່ຈັກຊັ້ນນະ ຢູ່ສອງສິງຊິບໍ່ໄດ້ເມືອນຳເຂົາ. ໂອ້ ຕາຍໂຄບໆເນາະ. ບອກພໍ່ຄຳນ້ອຍວ່າແບ່ງໄປໃຫ້ທຽນແດ່ຄົນໂຕເດ້. ເອົາ ພໍ່ ເອົາ ປູກອງເລີຍບໍ່? ແບ່ງບໍ່ໄດ້ດິ. ບໍ່ໄດ້ດອກ. ເອົາ ເຫັນຜົມມັນນີ້. ແຕກໂຄບໆເນາະ. ໂອ້ ປາຈຸໜຶ່ງເຂົ້າຮະ ຕ່ຳ. ຈະໄດ້ພາດູເປັນຕາຊິມີແຕ້ມແບບເຕັມເຮືອເລີຍບໍ່? ເຫັນວ່າສາມຫູເດ້ ສາມເຄິ່ງເດ້ ໃສ່ນ້ອຍຫຍັງເນາະ. ສາມເຄິ່ງນີ້ລະ ສາມເຄິ່ງ. ໂອ້ ໂອ້ ຄືວ່າແກເຂົ້າມາຈອດກັນແລ້ວນີ້ ກຳລັງຊິລຸ້ນພຸ້ນເນາະ ວ່າຊິບານຫຼືຊິເຕ. ຕອນນີ້ກໍໄລ່ເວລາ ໂອ້ ໂອ້ ນີ້ແທ້ພີ່ນ້ອງ. ໂອ້ ປາກະເຕີບຫຼາຍ ປາເກັງ ປາກະເຕີບ ຫຼາຍ ປາຂາວ ປາຄໍ. ຈັ່ງຊີ້ແໝ ວິຖີຊີວິດ ຄົນສອງຝັ່ງນະ. ຈະໄດ້ພານສີ ໄດ້ເລື່ອງຢູ່ບໍ່? ໄດ້ເລື່ອງຢູ່ ໄດ້ເລື່ອງຢູ່. ເຫັນບໍ່? ໂອ້ ໂອ້ ຖືວ່າບໍ່ຜິດຫວັງ ບໍ່ຜິດຫວັງເນາະ. ຈະໄດ້ພານດູມເອີຍ ໂອເຄຢູ່ຕິ? ນີ້ວ່າປາສ້ອຍ. ໂຕໜຶ່ງ. ເອີ ມາໄດ້ບໍ່? ເອົາ ເຮັດ ເຮັດ ເອີ ມັນເປັນ 10 ປາຍໂລ ບໍ່ຢູ່. ໂອ້ຍ ປາຫຼາຍເລີຍ ໂອ້ຍ ປາສ້ອຍບໍ່ຕໍ່. ໂອ້ ເຈີຂອງໜັກໂລດເນາະ. ເອີ ໂອ້ ດຽວເລີຍ. ອັນນີ້ດ່າງມັນນີ້ ເພິ່ນໃສ່ດ່າງຫ່າງ ສາມຫຸນ ໂຕນ້ອຍ ໂຕນ້ອຍແມ່ນລອດອອກເບິດເນາະ ເອົາແຕ່ໂຕທີ່ວ່າໃຊ້ງານໄດ້ ກິນໄດ້ສຸດຊະ. ເອົານີ້ມາ ເອົາກ່ອນເອົາກ່ອນ. ບັນຍາກາດເນາະ ປາເດີພີ່ນ້ອງເດີ ປາເດີ ຍາມຕອນ ຍາມຕອນ ຍາມແຍງ ຢູ່ເຊລຳເພົາເຮົາ ສອງສິງ ເຕັ້ນອອກນຳກໍມີ ປ່ອຍນຳ. ຫຼັງຈາກຢາມແລ້ວ ແລ້ວເພິ່ນກໍເອົາບັກຫີນຖິ້ມໃສ່ໃຫ້ມັນລົງເນາະ. ລົງ ເພາະວ່າແຍງມັນເລິກເດ້. ເອີ ນ້ຳມັນກໍເລິກເດ້ ອາໄສບັກຫີນຖ່ວງແຍງລົງ. ແປະຂອງມັນໄດ້ແລ້ວ. ກະໂດ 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 ອອກແລ້ວ. ພໍແລ້ວ ພໍແລ້ວ. ໄປ ແລ້ວ ແລ້ວ ເອົາມືຖາຄ່ອຍກິນ. ນີ້ກໍຫຼັງຈາກເພິ່ນຢາມມາແລ້ວ ເພິ່ນກໍມາຂັງໄວ້ເນາະ. ໂອ້ ຂັງໄວ້ກ່ອນເນາະ ພານອຸ້ມເນາະ. ແລ້ວມັນເນົ່າເດ້ ບໍ່ຂັງ. ໂອ້ ບັດມື້ແລງມາຄົບຄົນແລ້ວກໍປັນກັນແມ່ນບໍ່? ເພິ່ນຂັງໄວ້ ໃສ່ວ່າມື້ແລງມາຄົບເບິດທຸກຄົນ ແລ້ວກໍແມ່ນປັນພູດກັນເດ້. ໄດ້ໜ້ອຍໄດ້ຫຼາຍກໍແມ່ນສ່ຳຂັງໄວ້ເດ້ເນາະ ພານອຸ້ມເນາະ. ສ່ຳຂັງໄວ້ແຫຼະ. ເອີ ໃນແຍງນີ້ຢາມຈັກເທື່ອແລ້ວ ພວມຢາມຢູ່ບໍ່? ເທື່ອດຽວ ສອງກັບນີ້. ເອີ ຄັນວ່າຍໍນີ້ຄືຊິຍໍບໍ່ໄດ້ດອກ ເພາະວ່າມັນສະໜັດ. ມັນເປັນ 10 ຕາ. ໂອ້ ເທື່ອທຳອິດ. 10 ຕານີ້. ໂອ້ ນີ້ເດ້ ມັນນ້ອຍໃດ ເບິ່ງຊິຍໍ ຍໍຂຶ້ນບໍ່? ຢ່າເບິ່ງ ຍໍເບິ່ງຄຳໜ້ອຍ. ໂອ້ຍ ໝາຍຄືວ່າຂ້າງດຽວນະ ໃຜເອົາສັນປາກຂ້າງດຽວ. ໂອ້ ແຮງໂພດ. ຕອນນີ້ເພິ່ນກຳລັງຊິຍໍໃຫ້ເບິ່ງ. ເດີ ພີ່ນ້ອງເດີ ຍໍໃຫ້ເບິ່ງເດີ. ຕອນຍາມມາຫວ່າງມື້ເຊົ້າກັບຕອນນີ້ ປ້າ ໂອ້ ຍໍບໍ່ຂຶ້ນພີ່ນ້ອງເອີຍ. ຂະໜາດຂາດໂດດ ບ້ານປ່າເນາະ. ນີ້ຄືປາເດີ ເປັນກົບເລີຍ ປາ ຍໍບໍ່ຂຶ້ນ ຍໍບໍ່ຂຶ້ນ. ລະດັບ 30 ໂລບໍ່ຢູ່ ບໍ່ຫຼຸດແຫຼະ ໂອ້ຍ ກວ່າແລ້ວເນາະ ກວ່າ. ນີ້ຄືຄວາມອຸດົມສົມບູນຂອງເຊລຳພາວເຮົາ ພິກັດມື້ນີ້ຢູ່ຫ້ວຍສອງສິງ. ຍໍບໍ່ຮອດ ຍໍບໍ່ຮອດ ຍໍຂຶ້ນບໍ່ຮອດ. ລະດັບສີ່ຄົນຫ້າຄົນພຸ້ນເດ້. ໄດ້ຢູ່ມື້ນີ້ ໄປ ໂອເຄຢູ່ມື້ນີ້ ຢຽບ.